ສະບາຍດີ, ມື້ນີ້ມາພົບກັບພານິດອີກແລ້ວ. ມື້ນີ້ພານິດຈະມີເລື່ອງເລົ່າຕຳນານ ແລະ ປະຫວັດຫຍໍ້ຂອງພະທາດອິງຮັງ, ເຊິ່ງເລື່ອງລາວຕຳນານ ແລະ ຄວາມເປັນມາຂອງພະທາດອິງຮັງນັ້ນຈະເປັນແນວໃດ? ມື້ນີ້ພານິດເອງຈະມາເລົ່າໃຫ້ກັບທຸກຄົນໄດ້ຮັບຟັງ. ແຕ່ກ່ອນທີ່ຈະໄປຮັບຊົມຮັບຟັງກັນນັ້ນ, ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລກົດຕິດຕາມໃຫ້ກັບພານິດແດ່ເດີ້. ຂໍຂອບໃຈ. ພະທາດອິງຮັງສ້າງຂຶ້ນໃນສະໄໝອານາຈັກສີໂຄດຕະບອງຮຸ່ງເຮືອງ ປະມານ ພ.ສ. 236 ເຖິງ 400 ປີກ່ອນ, ເຊິ່ງໃນຄາວນັ້ນເປັນລາຊະການຂອງພະເຈົ້າສຸມິດຕະທຳວົງສາ, ເຊິ່ງສ້າງຂຶ້ນຕາມຄຳແນະນຳຂອງສະມະນະທູດທາງພຸດທະສາສະໜາ ແຫ່ງເມືອງກຸສິນາລາຍຈາກປະເທດອິນເດຍ ໃນສະໄໝພະເຈົ້າອະໂສກະລາດ ທີ່ໄດ້ນຳເອົາສາສະໜາພຸດເຂົ້າມາເຜີຍແຜ່ໃນສຸວັນນະພູມປະເທດເປັນຄັ້ງທຳອິດ. ເພິ່ນໄດ້ສ້າງເປັນທາດກູ້. ເມື່ອສ້າງແລ້ວຈຶ່ງເຊີນພະສາລີລິກຄະທາດ ກະດູກສັນຫຼັງຂອງພະພຸດທະເຈົ້າຈາກກຸງລາຊະຄຶກ ມາບັນຈຸໄວ້ໃນໂກນພະທາດ ເພື່ອເປັນເຄື່ອງໝາຍແທນໃຫ້ແກ່ສະຖານທີ່ປະລິນິບພານຂອງພະພຸດທະອົງທີ່ປ່າໄມ້ຮັງ. ຕຳນານອຸລັງຄະທາດກ່າວວ່າ ໃນສະໄໝພຸດທະການ ພະສຳມາສຳພຸດທະເຈົ້າໄດ້ສະເດັດມາໂຜດສັດໂລກ ແລະ ຮັບລາທະນາສັນພັດຕາທານທ່ຽງອີງຕົ້ນໄມ້ຮັງ ນະ ທີ່ນີ້. ຕໍ່ມາ ພະເຈົ້າສຸມິດຕະທຳວົງສາ ຜູ້ປົກຄອງອານາຈັກສີໂຄດຕະບອງ ຈຶ່ງໄດ້ມີການສ້າງພະທາດລູກນີ້ຂຶ້ນມາ ເພື່ອເປັນທີ່ລະນຶກ ແລະ ນັບຖື, ສະນັ້ນຈຶ່ງໄດ້ໃສ່ຊື່ພະທາດອິງຮັງ. ເມື່ອມາເຖິງສະຕະວັດທີ 9 ອານາຈັກສີໂຄດຕະບອງເສື່ອມອຳນາດລົງ. ຊົນຊາດຂອມໄດ້ມາມີອຳນາດແທນ. ພະທາດນີ້ຖືກດັດແປງມາເປັນເທວະສະຖານຂອງສາສະໜາພາມ ລັດທິສີວະເທບ ຫຼື ຮິນດູ ພາຍໃຕ້ການນຳຂອງພະເຈົ້າສຸມິນທາທິລາດລາຊາ, ເຊິ່ງກໍ່ກວມທາດກຸທີ່ມີຢູ່ແລ້ວ ໂດຍສ້າງຂຶ້ນຕື່ມອີກຂັ້ນໜຶ່ງ. ສ່ວນລວດລາຍປະດັບກໍໄດ້ຂວັດຕື່ມໃສ່ຕາມຄະຕິຄວາມເຊື່ອຂອງສາສະໜາພາມ ຄືເລື່ອງແມ່ທູນສັງວາດເທບນິຍາຍລາມາຍານາ. ຈາກນັ້ນລັກສະນະຂອງພະທາດເລີຍກາຍເປັນຜາສາດ ຫຼື ພະປາງຂອງຂອມບູຮານໄປ. ໃນຄາວນັ້ນເອງ ເພິ່ນຄົງຮຽກເອີ້ນອິນພະຜາສາດ ແລ້ວອາດກາຍມາເປັນອິງຮັງ ໃນສະໄໝຊົນຊາດລາວເຮົາມີອຳນາດແທນຂອມ, ເຊິ່ງເລີ່ມມາແຕ່ສະຕະວັດທີ 14 ເປັນຕົ້ນມາ. ມາເຖິງລາຊະການພະເຈົ້າໂພທິສາລາດ ແຫ່ງອານາຈັກລາວລ້ານຊ້າງ ໄດ້ນຳພາໄຝ່ຟ້າປະຊາຊົນໄປປະຕິສັງຂອນພະທາດພະນົມ, ພະທາດສີໂຄດຕະບອງ, ພະທາດອິງຮັງ, ພະທາດໂພນຄືນໃໝ່ ໃນປີ ຄ.ສ. 1548. ພະໄຊຍະເສດຖາທິລາດ ເຈົ້າກະສັດແຫ່ງອານາຈັກລາວລ້ານຊ້າງ ໄດ້ຕໍ່ເຕີມສິລະປະລາວລ້ານຊ້າງ ໃສ່ຊຸມປະຕູເຂົ້າ ແລະ ເສີມຍອດດວງປີໃສ່ອົງພະທາດອິງຮັງ, ດັດແປງໃຫ້ເປັນພະທາດທາງພຸດທະສາສະໜາ. ພະທາດກວ້າງດ້ານລະ 9 ແມັດ, ສູງ 25 ແມັດ. ຈາກຫຼັກຖານທາງຕຳນານບູຮານວິທະຍາ ແລະ ປະຫວັດສາດແລ້ວ, ພະທາດອິງຮັງສ້າງພ້ອມໆກັນກັບພະທາດຫຼວງວຽງຈັນ, ພະທາດສີໂຄດຕະບອງ, ພະທາດໂພນ, ພະທາດເຊີງຊຸມ ແລະ ພະທາດພະນົມນັ້ນເອງ. ຈາກສະໄໝພະເຈົ້າສຸມິດຕະທຳວົງສາ ຕັ້ງແຕ່ ພ.ສ. 2536 ຫາຕົ້ນສະຕະວັດທີ 9 ເປັນໄລຍະທີ່ອານາຈັກສີໂຄດຕະບອງໄດ້ມີຄວາມຈະເລີນຮຸ່ງເຮືອງ, ເຊິ່ງກໍເປັນອຸໂມງຫີນອ່ອນຕາມທີ່ຕຳນານກ່າວໄວ້ວ່າ ກໍ່ກວມຕໍໄມ້ຮັງທີ່ພະສຳມາສຳພຸດທະເຈົ້າເຄີຍມາບິນທະບາດ ແລ້ວນັ່ງອີງຕົ້ນໄມ້ຮັງ ສັນພັດຕາຫານທ່ຽງທີ່ດິນແດນສຸວັນນະພູມ ກໍຄືອານາຈັກສີໂຄດຕະບອງແຫ່ງນີ້ ໃນສະໄໝພຸດທະການ. ແລ້ວຈຶ່ງອັນເຊີນສາລະລິກະທາດກະດູກສັນຫຼັງຂອງພະສຳມາສຳພຸດທະເຈົ້າ ຈາກກຸງລາຊະຄຶກ ປະເທດອິນເດຍ ມາປະດິດສະຖານໄວ້ ເປັນທີ່ສັກກາລະບູຊາຂອງຊາວພຸດທະສາສະນິກະຊົນ. ໃນເດີ່ນເບື້ອງທິດຕາເວັນຕົກສຽງເໜືອ ມີຫີນຊາຍແກະສະຫຼັກ ຄ້າຍຄືສິງ, ແຕ່ຊາວບ້ານພັດເອີ້ນວ່າ ໝາສວງ. ຕາມຕຳນານເວົ້າວ່າ ໝາສວງສັກສິດຕົວນີ້ ແມ່ນຜູ້ຄອຍມ້ຽນພາເຂົ້າໃຫ້ພະພຸດທະເຈົ້າ. ໝາສວງ ຫຼື ສິງຫີນຊາຍຕົວນີ້ ແມ່ນສິງທີ່ແກະສະຫຼັກໃນສະໄໝພະເຈົ້າອະໂສກະມະຫາລາດ, ເຊິ່ງເປັນຕົວແທນຂອງພະພຸດທະສາສະໜາ ໄດ້ເຂົ້າມາເຖິງດິນແດນແຫ່ງນີ້ແລ້ວ. ແຕ່ໜ້າເສຍດາຍ, ຕໍ່ມາຊາວບ້ານໄດ້ເລົ່າວ່າ ໄລຍະໜຶ່ງບ້ານເມືອງເກີດພະຍາດລະບາດ ແລະ ມີເຫດການທີ່ໜ້າຫວາດກົວ, ຊາວບ້ານເຈັບປ່ວຍລົ້ມຕາຍຫຼາຍ, ເລີຍມີພິກຂຸນອກວິໄນຕົນໜຶ່ງມານັ່ງສ່ຽງທວາຍວ່າ ບ້ານເມືອງເກີດເຂັດຂວາງຍ້ອນສິງຕົວດັ່ງກ່າວ, ຈຶ່ງໃຫ້ຊາວບ້ານທຸບຂາທັງສີ່ເບື້ອງນັ້ນຖິ້ມ, ໂດຍໃຫ້ເຫດຜົນວ່າ ສິງ ຫຼື ໝາສວງໂຕນີ້ ມີວິນຍານຜີຮ້າຍເຂົ້າສິງ ມາອາລະວາດຊາວບ້ານ, ສະນັ້ນຕ້ອງຕັດຂາອອກໝົດ ແລ້ວໃຫ້ມັນຫັນໜ້າເຂົ້າດົງ ເພື່ອບໍ່ໃຫ້ມັນມາລົບກວນຊາວບ້ານອີກ. ທາງທິດຕາເວັນຕົກ ພະທາດຢູ່ໃກ້ກັບໂຮງຮຽນບ້ານທາດອິນຫັງ. ດຽວນີ້ມີໃບເສມາໜຶ່ງໃບຕັ້ງໄວ້, ແຕ່ກ່ອນຄົງມີຮູບຊົງສວຍງາມ, ແຕ່ດຽວນີ້ກຸດຫ້ຽນໄປຫຼາຍ ແລະ ພົ້ນດິນຂຶ້ນມາພຽງແຕ່ 50 ເຊັນຕິແມັດເທົ່ານັ້ນ. ບາງທັດສະນະກໍເວົ້າວ່າ ແມ່ນສັນຍະລັກທີ່ບອກເຖິງການມາຮອດຂອງສາສະໜາພຸດ. ໄລຍະທ້າຍສະຕະວັດທີ 9 ອານາຈັກສີໂຄດຕະບອງເສື່ອມອຳນາດລົງ, ຂອມໄດ້ມາມີອຳນາດແທນ. ຈົນເຖິງຕົ້ນສະຕະວັດທີ 14 ພະທາດໄດ້ຖືກດັດແປງມາເປັນເທວະສະຖານຂອງສາສະໜາພາມ ລັດທິສີວະເທບ ຫຼື ຮິນດູ ແລະ ເພິ່ນກໍໄດ້ສ້າງຄວາມອຸບໂມງຫີນອ່ອນທີ່ມີແຕ່ສະໄໝສີໂຄດຕະບອງຕື່ມຂຶ້ນໄປອີກ. ແລ້ວລັກສະນະຂອງພະທາດເລີຍກາຍເປັນຜາສາດ ຫຼື ພະບາງຂອງຂອມບູຮານໃນຄາວນັ້ນເອງ, ເອີ້ນວ່າ ອິນທະຜາສາດ ຕາມຄວາມເຊື່ອຖືທາງບູຮານຄະດີ. ຖານລຸ່ມເປັນຖານຈະຕຸລັດ ສະແດງເຖິງມະນຸດສະໂລກ, ປະກອບດ້ວຍຊຸມປະຕູໂຄ້ງ ປິ່ນໜ້າໄປທາງທິດຕາເວັນອອກ. ໃນປັດຈຸບັນເປັນສິລະປະດັ້ງເດີມ, ມີເທວະຮູບປະດັບຊົງເກດ ແລະ ສັງວານ ແບບລົບບຸລີ ປະສົມກັບສິລະປະລ້ານຊ້າງ. ຢູ່ຊຸມປະຕູທາງເຂົ້າຖານທີສອງ ເປັນຖານບົວຫຼ່ຽມ ສະແດງເຖິງເທວະໂລກ, ມີລວດລາຍທີ່ສັບສົນ, ເຊິ່ງນາຍຊ່າງໄດ້ແກະສະຫຼັກວາດພາບຈາກເທບນິຍາຍພະລັກພະລາມ ລາມາຍານາ ແລະ ລວດລາຍຈາກຈິນຕະນາການຂອງຂອມໃນສະໄໝນັ້ນ. ລວມແລ້ວແມ່ນກ່າວເຖິງຊີວິດຂອງເທວະໂລກຫຼາຍກວ່າ ເຊັ່ນ ພະວິສະນຸຂີ່ຄຸດ, ພະຍານາກເກົ້າສຽນ, ພະຍາຄຸດຂີ່ນາກ, ເທວະຮູບປາງນາກປົກ, ນົກຫັດສະດີລິງ ແລະ ເທວະຮູບອົງອື່ນໆອີກດ້ວຍ. ຮູບແກະສະຫຼັກກ້ອນເມກໄຫຼ ເປັນລາຍທີ່ມີເອກະລັກສະເພາະພະທາດອິງຫັງແທ້ໆ. ເປັນລວດລາຍທີ່ມີລີລາເຄັ່ງຂຶມ ແຕ່ອ່ອນຊ້ອຍ ຂອງສິລະປະປະສົມປະສານລະຫວ່າງສີໂຄດຕະບອງ, ຈຳປາ, ເຈນລາ, ຂອມ ແລະ ລ້ານຊ້າງ ດ້ວຍຄວາມໝາຍອັນເລິກລັບທາງບູຮານປັດຊະຍາ. ຂອບບານປະຕູທັງສອງເບື້ອງປະກອບດ້ວຍຮູບເມກທຸນສັງວາດ, ເຊິ່ງຮູບນີ້ຜູ້ແກະສະຫຼັກໃນສະໄໝກ່ອນອາດຝັງຄວາມໝາຍໄວ້ທາງໂລກິວິໄສ ຄື ບໍ່ວ່າມະນຸດ ແລະ ສັດເດຍລະສານ ຕ້ອງຜ່ານໂລກິວິໄສ. ລວມຄວາມແລ້ວກ່ອນຈະເຂົ້າເຖິງທຳມະໄດ້ ກໍຕ້ອງເຂົ້າໃຈເຖິງໂລກກ່ອນ, ຕ້ອງໄດ້ຜ່ານຄວາມສຸກ, ຄວາມທຸກ, ຄວາມທໍລະມານ ແລະ ມີການທົດສອບກຶ່ງເກືອກກັບກອງກິເລດລາຄີນບໍ່ຈັກເທົ່າໃດ. ແຕ່ຖານເທິງເປັນສິລະປະລ້ານຊ້າງລ້ວນໆ, ເຊິ່ງໄດ້ຮັບການປະຕິສັງຂອນໃຫຍ່ໃນປີ ຄ.ສ. 1548. ລະຫວ່າງລາຊະການຂອງພະໄຊຍະເສດຖາທິລາດ ເປັນຖານບົວງາຍ ສີ່ຫຼ່ຽມ ຢອງດ້ວຍຖານຍອດດວງປີ. ຍອດສູງສຸດຂອງພະທາດຫຼໍ່ດ້ວຍໂລຫະເສີມຄຳ. ປັດຈຸບັນເປັນເສດຖະສັດເຈັດຊັ້ນ ເຊິ່ງຫຼໍ່ແຖມສົມພານ ໃນສະໄໝສະເຫຼີມສະຫຼອງເຄິ່ງພຸດທະການ ພ.ສ. 2500 ແທນຍອດເກົ່າທີ່ເປ່ເພຕາມການເວລາ. ຈາກເສດຖະສັດລົງມາກໍແມ່ນຖານດວງປີສີ່ຫຼ່ຽມ ສະແດງເຖິງພົມມະໂລກ ອັນເປັນເອກະລັກຂອງສິລະປະແບບລ້ານຊ້າງ ເຊິ່ງບໍ່ເຄີຍພົບເຫັນໃນຍອດເຈດີຂອງອິນເດຍ, ຈຳປາ, ຂອມ, ສະຫວ່າ, ພະມ້າ ແລະ ຈີນ. ອ້ອມຕົວຖານດວງປີສະຫຼັກປັ້ນດ້ວຍປະທາຍເພັດ ແລະ ຂະມຸກເປັນຮູບດອກຜັກແວ່ນ, ດອກມົນທາ, ດອກບົວລຽນ, ວາງອ້ອມດອກຕາເວັນໄວ້ທຸກດ້ານ, ແຕ່ລະດອກຢູ່ໃນທ່າບານຫງາຍເຕັມດວງ, ແຕ່ລະດ້ານຂອງພະທາດແທກໄດ້ 9 ແມັດ, ສູງ 25 ແມັດ. ທາງໃນຂອງພະທາດ ນອກຈາກຈະເປັນຫ້ອງສີ່ແຈເພື່ອປະດິດສະຖານວັດຖຸສັກກາລະບູຊາແລ້ວ, ຕົວພະທາດກໍຍັງຄົງກາງ ບໍ່ມີແກນ ໃຫ້ຄ້ຳດຶງຈົນຮອດຖານດວງປີໃຫຍ່. ທາງດ້ານໃນໂກນພະທາດ ມີຮູບພະເທວະເທບທີ່ແກະສະຫຼັກດ້ວຍຫີນຊາຍຂະໜາດໃຫຍ່ ແລະ ນ້ອຍຢ່າງລະໜຶ່ງອົງເຊັ່ນ ເປັນຕົວແທນຂອງສາສະໜາຮິນດູ. ເບິ່ງວາດຊົງທາງສິລະປະແລ້ວ ແມ່ນໄດ້ຮັບອິດທິພົນມາຈາກແຈມປາ ໃນຊ່ວງສະຕະວັດທີ 9. ຂ້າງພະທາດທັງສີ່ດ້ານ ມີຮູບທ້າວຈະຕຸໂລກະບານແກະສະຫຼັກໄວ້ທຸກດ້ານ. ຂ້າງລຸ່ມສຸດທາງດ້ານເໜືອອົງພະທາດ ມີຮູບຄົນຂີ່ເສືອ, ເຊິ່ງຊາວບ້ານເອີ້ນວ່າ ຊຽງມ້ຽງຂີ່ເສືອ, ແຕ່ໃນຄວາມຈິງແທ້ນັ້ນ ຍັງບໍ່ທັນມີນັກປາດທ່ານໃດອະທິບາຍ. ຫ່າງມາທາງກຳແພງແກ້ວທາງນອກຈັກໜ້ອຍ, ມີພະສະຖຸບສີ່ຫຼ່ຽມຫ້າຖານ ຕິດແນບກັບພື້ນ. ເຖົ້າແກ່ແນວໂຮມຊາວບ້ານທາດເອງ ເຊື່ອວ່າຄົງຈະສ້າງມາພ້ອມກັບພະທາດພຸ້ນ. ບາງຄຳເຫັນກໍວ່າແມ່ນພະທາດນ້ອຍອົງເດີມ ສ້າງໄວ້ໃຫ້ແມ່ຍິງທີ່ບໍ່ສາມາດເຂົ້າໄປກຳແພງແກ້ວນັ້ນໄດ້ສັກກາລະບູຊາຢ່າງໃກ້ຊິດ ເພື່ອຂໍພອນຄວາມສຸກ, ຄວາມສົມຫວັງ ແລະ ໂຊກມາລ່ຳລວຍໃນຊີວິດ. ຫ່າງຈາກພະທາດມາທາງຕາເວັນອອກປະມານ 4 ແມັດ, ມີເທວະຮູບສີ່ຕົນນັ່ງປິ່ນຫຼັງໃສ່ກັນ ແບກແທ່ນຫີນພາຍໃຕ້ມົນດົບ, ໝາຍເຖິງພົມມະວິຫານສີ່ ຕາມປັດຊະຍາຂອງສາສະໜາພາມໄດ້ແກ່ ໜຶ່ງ ເມດຕາ, ສອງ ກະລຸນາ, ສາມ ມຸທິຕາ, ສີ່ ອຸເບກຂາ, ເຊິ່ງມີຄວາມໝາຍວ່າ ໜຶ່ງ ຄວາມຮັກແພງເຊິ່ງກັນແລະກັນ, ສອງ ຄວາມໂອບເອື້ອເຜື່ອແຜ່ເຊິ່ງກັນແລະກັນໃຫ້ພົ້ນຈາກຄວາມທຸກ, ສາມ ມີມຸທຸອ່ອນຫວານໃຫ້ແກ່ໝົດທຸກຄົນ, ຜູ້ຕົກທຸກຂໍໃຫ້ພົ້ນຈາກທຸກ, ຜູ້ມີສຸກຂໍໃຫ້ສຸກເລື້ອຍໆໄປ. ສີ່ ຄວາມຍິນດີຕໍ່ຜູ້ທຳຄຸນງາມຄວາມດີ, ຮູ້ຈັກສັ່ງຕວງວາງຕົວເປັນກາງ, ພິຈາລະນາອັນໃດຜິດອັນໃດຖືກ. ດັ່ງນັ້ນ, ເທວະທູດທັງສີ່ຈຶ່ງໝາຍເຖິງພົມມະວິຫານສີ່ ຈຶ່ງຈະຄ້ຳຈູນໂລກນີ້ໄດ້. ອັນໜຶ່ງໃນຄວາມໝາຍທາງພຸດທະສາສະໜາແລ້ວ ແມ່ນໝາຍເຖິງອຸບາສົກ, ອຸບາສິກາ, ພະພິກຂຸ, ພະພິກຂຸນີ, ເປັນຜູ້ທີ່ຈະຄອຍຄ້ຳຊູພະພຸດທະສາສະໜາໃຫ້ໄພຊ້ອຍຮອດ 5000 ພະວັດສາ. ພະທາດນີ້ປະດິດສະຖານຢູ່ວັດບ້ານທາດອີຫັງ, ຫ່າງຈາກຕົວເມືອງນະຄອນໄກສອນພົມວິຫານ, ແຂວງສະຫວັນນະເຂດ ໄປທາງຕາເວັນອອກສຽງເໜືອ ຕາມເສັ້ນທາງເລກ 9 ສະຫວັນນະເຂດຫາເຊໂນ ປະມານ 12 ກິໂລແມັດ, ແລ້ວແວະເຂົ້າເບື້ອງຂວາມື 2 ກິໂລແມັດກວ່າ ຫຼື ອອກຈາກຖະໜົນໄກສອນພົມວິຫານ ຕໍ່ໜ້າອະນຸສອນສະຖານປະທານໄກສອນ ພົມວິຫານ, ຜ່ານບຶງວະ ແລະ ບ້ານດົງໝາກຢາງ ແລ້ວລ້ຽວຊ້າຍໄປເຖິງທາດອີງຮັງ, ລວມປະມານ 11 ກິໂລແມັດ. ເພິ່ນໄດ້ກຳນົດງານສະເຫຼີມສະຫຼອງພະທາດອີງຮັງ ຂຶ້ນໃນລະຫວ່າງເດືອນຈຽງເພັງ ຫຼື ລະຫວ່າງເດືອນທັນວາຂອງທຸກໆປີ. ນີ້ແມ່ນປະຫວັດຫຍໍ້ຂອງພະທາດອີງຮັງທີ່ພານິດໄດ້ນຳມາເລົ່າໃຫ້ກັບທ່ານຜູ້ຟັງທຸກໆຄົນໄດ້ຟັງ. ສຸດທ້າຍນີ້, ຖ້າຫາກຂໍ້ມູນອາດຂາດຕົກບົກຜ່ອງ ຫຼື ຂໍ້ມູນບໍ່ຄົບໃນສ່ວນໃດ, ພານິດເອງຕ້ອງຂໍໂທດຂໍອະໄພກັບທຸກໆຄົນເດີ້ ແລະ ພານິດຂໍຝາກໃຫ້ທຸກຄົນຊ່ວຍກົດຕິດຕາມ, ກົດໄລໃຫ້ກັບພານິດແດ່ເດີ້. ຂໍຂອບໃຈ.